ສະບາຍດີພີ່ນ້ອງ ສະບາຍດີປີໃໝ່ເນາະ. ມື້ນີ້ກໍເປັນມື້ຈົບງາມຍາມດີພີ່ນ້ອງເອີຍ ມາຜູກແຂນຮັກ ຈັບແຂນເອົາ ຜູກແຂນເອີ້ນຂວັນພີ່ນ້ອງເອີຍ. ເລື່ອງກະມີຢູ່ວ່າ ລູກຂອງພໍ່ເຖົ້າຄືນ້າດີນີ້ແຫຼະ ພໍ່ເຖົ້າແບບວ່າພີ່ນ້ອງທາງເມຍນີ້ແຫຼະ ລະໄປຜ່າຕັດເນາະ ຜ່າຕັດໄສ້ຕິ່ງ ຢູ່ທີ່ໂຮງໝໍເມືອງທ່າແຂກ ແຂວງຄຳມ່ວນພີ່ນ້ອງເອີຍ. ຫຼັງຈາກເພິ່ນຜ່າຕັດມາໄດ້ 4-5 ວັນ ພໍດີຖືກກັບຊ່ວງສົງການເນາະ ກະເລີຍຖືໂອກາດຜູກແຂນ ຜູກແຂນຮັບຂວັນເພິ່ນເລີຍ. ກະໄດ້ເຊີນຍາດຕິພີ່ນ້ອງ ແລ້ວກະທັງເພື່ອນຝູງຂອງເພິ່ນຫັ້ນແຫຼະ ໝູ່ເພື່ອນຫັ້ນແຫຼະ ມາຜູກແຂນຮັບຈັບແຂນເອົາ ເພື່ອໃຫ້ຂວັນມາຢູ່ເຮືອນຢູ່ຊານພີ່ນ້ອງເອີຍ. ຕໍ່ໄປກະຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດເພິ່ນຫັ້ນແຫຼະ ໃຫ້ມັນດີ ໃຫ້ມັນເຊົາໃນການຜ່າຕັດ. ຕອນນີ້ປ້າຈ້ອຍກະກຳລັງຜູກແຂນໃຫ້ເປັນຄົນແລກພີ່ນ້ອງເອີຍ. ປ້າຈ້ອຍເພິ່ນກະຫາກະມາແຕ່ທ່າແຂກ ມາແຕ່ຫຼິ້ນສົງການຫັ້ນແຫຼະ ເພາະວ່າສັງເກດໄດ້ພີ່ນ້ອງ ຂະໜາດຄົນເຈັບກະຍັງຖືກປະແປ້ງ ຄົນປ່ວຍຜ່າຕັດຫາກະໄດ້ 3-4 ວັນພີ່ນ້ອງເອີຍ. ແຂກຄົນມາຫຼາຍ ເຕັມເຮືອນເລີຍ ບັນຍາກາດຄຶກຄື້ນແຮງ. ກະຂໍໃຫ້ມີແຕ່ສິ່ງດີໆເນາະ ເຂົ້າມາສູ່ຊີວິດທຸກໆຄົນທີ່ມາຮ່ວມໃນງານນີ້ ທີ່ມາຜູກແຂນຮັບຂວັນເພິ່ນ. ກະຕ້ອງຂໍອະໄພໃນຄວາມບໍ່ແຈ້ງປານໃດເນາະພີ່ນ້ອງເນາະ ມັນຈະຄ່ອນຂ້າງຈະມືດໆແດ່ຈັກໜ້ອຍໜຶ່ງ ຕ້ອງຂໍອະໄພນຳຫຼາຍໆ. ຄົນມາຫຼາຍໆພີ່ນ້ອງເອີຍ ເຕັມເຮືອນເລີຍ ຈົນແທບຈະບໍ່ມີບ່ອນຢູ່. ບາງຄົນກໍນັ່ງຢູ່ແຈຢູ່ບ່ອນມືດກໍມີ. ອັນນີ້ກະແມ່ນນ້ອງໃຫຍ່ພີ່ນ້ອງ ເພິ່ນເຂົ້າໄປຜູກແຂນ. ແຕ່ລະຄົນກໍຄືຊິຢາກເວົ້າຫຼາຍໜ້ອຍໜຶ່ງລະພີ່ນ້ອງ ຕ້ອງຂໍໂທດຂໍອະໄພນຳຫຼາຍໆ ໃນຄວາມແບບວ່າ ສຽງນອງຫຼາຍເນາະ ເພາະວ່າແຕ່ລະຄົນກໍກິນເຫຼົ້າກິນເບຍມາພີ່ນ້ອງເອີຍ ຊຶມແດ່ຈັກໜ້ອຍຫັ້ນແຫຼະ ກະເລີຍເວົ້າຫຼາຍແດ່ ແຕ່ລະຄົນກໍໄດ້ ເພາະວ່າສົງການເນາະ ຫຼິ້ນສົງການ ຄົນອື່ນນະໄດ້ຫຼິ້ນສົງການມ່ວນຊື່ນ ສ່ວນສຳລັບອັນລູກພໍ່ເຖົ້າຄືນາດີແມ່ນໄດ້ຜ່າຕັດ ເລີຍບໍ່ໄດ້ຫຼິ້ນສົງການນຳຄົນອື່ນ. ປີນີ້ເຂີຍນາດີກໍບໍ່ໄດ້ໄປຫຼິ້ນສົງການນຳໝູ່ພີ່ນ້ອງ ຫຼາຍປີແລ້ວລະ ຢ່າວ່າແຕ່ປີນີ້ ປີກາຍປີຊືນນີ້ ໄດ້ 2-3 ປີແລ້ວທີ່ເຂີຍນາດີບໍ່ໄດ້ໄປຫຼິ້ນສົງການ ບໍ່ໄດ້ກິນເຫຼົ້າກິນເບຍພີ່ນ້ອງ ຄະລຳ ຍ້ອນວ່າສຸຂະພາບບໍ່ຄ່ອຍແຂງແຮງຄືຄົນອື່ນ ເຈັບອອດໆແອດໆ ກໍເລີຍບໍ່ໄດ້ກິນເບຍນຳເຂົາເຈົ້າ. ກວນເຮົາບໍ່ໄດ້ກິນໄດ້ ຄວາມແນ່ ງານພິທີຜູກແຂນພີ່ນ້ອງ ຜູກແຂນອັນ ໂອ້ຍ ເວົ້າບໍ່ໄດ້ ສຽງດັງ ລຸງຕ້ອມກໍມາ ລຸງຕ້ອມຫາກໍມາແຕ່ ທ່າແຂກ ທ່າແຂກ ໄປຫຼິ້ນສົງການພີ່ນ້ອງ. ມາມື້ອື່ນໄປອີກ ມື້ອື່ນ ດຽວເບິ່ງມື້ອື່ນ ມື້ອື່ນໄປອີກຕອນແລງ ຊິໄປນຳເພິ່ນ ມື້ແລງ ເວລາສ່ຳນີ້ລະຄົນເຕັມເລີຍ ເພາະວ່າມື້ນີ້ພັກວຽກເດ້ ຄົນເຕັມເລີຍພີ່ນ້ອງ ເພື່ອນຝູງຫຼາຍໆ ຍາດຕິພີ່ນ້ອງ ເພື່ອນມິດສະຫາຍ ພາກັນຫຼັ່ງໄຫຼມາຜູກແຂນ. ຍິ້ມ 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 ມາລູກ ມາ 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 ເຂົ້າມາ ເຂົ້າ ໄປໄດ້ ໄປໃສລູກ ດົນແລ້ວບໍ່ໄດ້ຖ່າຍຄລິບນ້ອງໃຫຍ່ ຈັກໄປທາງໃດ. ນ້ອງໃຫຍ່ຢູ່ຄ່ຳ ນ້ອງໃຫຍ່ນີ້ມື້ໃດນີ້ຊິມີຂ່າວດີນີ້? ປີໜ້າພຸ້ນແຫຼະ ປີໜ້າເນາະ ປີນີ້ນ້ອງພອຍຊິເອົາແລ້ວ ປີໜ້າ ປີໜ້ານ້ອງໃຫຍ່ຊິເອົາ. ໄມ່ຈະເປີດຕົວ ປີໜ້າ ນ້ອງໃຫຍ່ແລ້ວກະນ້ອງຜູ້ໜຶ່ງອີກ ຊື່ແນວໃດນະ ນ້ອງຜົມແດງນະ ນ້ອງລິນ ໂອ້ ປີໜ້າຕໍ່ໄປນ້ອງລິນ ສາວບ້ານນາດີພີ່ນ້ອງເອີຍ. ໂອ້ ເວົ້າບັກແດງກໍບໍ່ຢາກບອກປານໃດແລ້ວເນາະ ຊື່ໂຕນັ້ນໄດ້ຫາ ບໍ່ຊື່ໂຕບັກໃດໄປເດ້ ຊື່ໃດ ເຈົ້າຊື່ໃດ. ດຽວ ເອົາ ລຸງຕ້ອມ ເຈົ້າໄປເລີຍ ເຂົ້າໄປ ເຂົ້າໄປ ເຂົ້າໄປເລີຍ. ບໍ່ຕ້ອງຊິວ່າພີ່ນ້ອງເອີຍ ຄົນຈົນເຕັມເລີຍ. ຄົນໜ້າຢູ່ ບັນຍາກາດຄຶກຄື້ນຂະໜາດເລີຍ. ແມ່ນ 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 ມີທັງຍາດຕິພີ່ນ້ອງ ເພື່ອນມິດສະຫາຍພີ່ນ້ອງ ຫຼັ່ງໄຫຼກັນມາຜູກແຂນ ຜູກແຂນຮັບຂວັນເນາະ ຮັບຂວັນຜູ້ປ່ວຍພີ່ນ້ອງເອີຍ. ຜ່າຕັດໄສ້ຕິ່ງມາແຕ່ໂຮງໝໍພີ່ນ້ອງ ໄດ້ 3-4 ວັນກະພາກັນມາຜູກແຂນຮັບ ຈັບແຂນເອົາພີ່ນ້ອງເອີຍ ເອີ້ນຂວັນເອີ້ນຫຍັງມາ ຢູ່ເຮືອນຢູ່ຊານ ກະມີທັງເພື່ອນມິດສະຫາຍຍາດຕິພີ່ນ້ອງພາກັນຫຼັ່ງໄຫຼ. ບັນຍາກາດມື້ນີ້ຄຶກຄື້ນແຮງຂະໜາດ ພໍດີຖືກກັບມື້ວັນທີ 13 ພີ່ນ້ອງ ຫຼິ້ນປີໃໝ່ ກຳລັງຄຶກຄື້ນ ແຕ່ລະຄົນກະເມົາແດ່ຫັ້ນແຫຼະ ຕາມເບິ່ງນີ້ຄືຊິເວົ້າຫຼາຍແລ້ວ ຄົນເວົ້າກໍຊຶມໜ້ອຍໜຶ່ງເນາະ. ເພາະວ່າແຕ່ລະຄົນກໍຄືຊິ ໂອ້ ເມົາບໍ່ຫຼາຍກໍໜ້ອຍແຫຼະພີ່ນ້ອງເອີຍ. ໂອ້ ເປັນຜູກແຂນອີກເດ້ເພິ່ນກໍໄດ້ ນ້ອງອາລິສາຜູກແຂນເອົາ ຜູກແຂນບ່າວເພິ່ນ. ຜູ້ບ່າວຫຼໍ່ພີ່ນ້ອງ ປະຈຳບ້ານນາດີເຮົາ ເພື່ອນໆມາຜູກແຂນຮັບ ຈັບແຂນເອົາ. ມາ ມາ ມານີ້ແລ້ວລູກເອີຍ. ລູກຜູກແຂນເອົາບ່າວບໍ່ລູກ? ຫຶ? ຫຶ? ຫຼັງຈາກຜູກແຂນແລ້ວເປັນທີ່ຮຽບຮ້ອຍເນາະ ແຕ່ລະຄົນກໍຈະໄດ້ຫຼັ່ງໄຫຼພາກັນເມືອພີ່ນ້ອງເອີຍ ໄປຕໍ່ຢູ່ທີ່ວົງເຫຼົ້າວົງເບຍພຸ້ນແຫຼະບາດນີ້. ກະສຳລັບຄລິບນີ້ ເຂີຍນາດີກໍຊິໄດ້ຂໍຈົບໄວ້ພຽງເທົ່ານີ້ກ່ອນເນາະ ເອົາໄວ້ຕິດຕາມໄດ້ໃນ EP ໜ້າພີ່ນ້ອງ. ສຳລັບຄລິບນີ້ຕ້ອງກາບຂອບພະຄຸນ FC ທຸກໆທ່ານທີ່ເຂົ້າມາຕິດຕາມຮັບຊົມ ແລະ ເປັນກຳລັງໃຈໃຫ້ເຂີຍນາດີນຳ.